ພື້ນຖານຂອງການເທຣດ Binary Option ຫຼືວ່າເປັນເວັບໄຊຂອງ Bittrex ຕົວນີ້ມີຂັ້ນຕອນຕົວໃດແດ່ເນາະ, ໄປເບິ່ງກັນເລີຍເນາະວ່າມີຫຍັງແດ່. ຂັ້ນຕອນທຳອິດກໍຄື ຖ້າວ່າເຮົາສະໝັກຜ່ານເຂົ້າມາໜ້ານີ້ແລ້ວເນາະ, ສະໝັກຜ່ານແລ້ວຈະເຫັນໜ້ານີ້ເນາະ, ຖ້າວ່າເປັນໂທລະສັບ ຫຼືຢູ່ໃນຄອມພິວເຕີ ຫຼືເປັນໂນ້ດບຸກຫຍັງກໍຕາມເນາະ, ຈະເຫັນໜ້ານີ້ເນາະ. ເຮົາສັງເກດເບິ່ງ ຈະເຫັນແທ່ງທຽນ ແລ້ວກໍຈະເປັນຂອງເສັ້ນສີແດງກັບເສັ້ນສີຟ້າເນາະ, ເປັນເສັ້ນ SM5 ກັບ SM10 ເນາະ. ແລ້ວກໍສັງເກດເບິ່ງ ຈະມີຈຸດນີ້ເນາະ, ຈຸດນີ້ກໍຄືຈະເປັນຈ້ຳໆສີແດງກັບສີຂຽວເນາະ, ຈະເຫັນຈຸດນີ້ພ້ອມ. ຈຸດນີ້ກໍຄືຈະເປັນຄຳວ່າ buy ກັບ sell ເປັນແດງກັບຂຽວຕົວນີ້ເນາະ. ຖ້າວ່າເຮົາບໍ່ມີພື້ນຖານໃນການເທຣດມາກ່ອນ ຫຼືບໍ່ເຂົ້າໃຈຫຍັງເລີຍເນາະ, ລອງເບິ່ງຄລິບນີ້ເນາະ ອາດຈະເຂົ້າໃຈຫຼາຍຂຶ້ນກ່ຽວກັບລະບົບເນາະ. ກໍຄືໃຫ້ເຮົາເຂົ້າມາຈຸດນີ້ແລ້ວ ເຮົາສະໝັກຜ່ານປຶບ ແລ້ວເຮົາເຂົ້າມາບ່ອນຕັ້ງຄ່າເນາະ, ມັນຈະຂຽນວ່າ setting ຕົວນີ້ເນາະ. ເຂົ້າມາຕັ້ງຄ່າແລ້ວໃຫ້ປ່ຽນເປັນພາສາກ່ອນເນາະ, ຖ້າບໍ່ເຂົ້າໃຈປ່ຽນເປັນພາສາລາວ ພາສາໄທກໍໄດ້ເນາະ. ດຽວຂ້ອຍຈະຕົວຢ່າງປ່ຽນເປັນພາສາລາວເນາະ. ປ່ຽນເປັນພາສາລາວແບບນີ້ປຶບແລ້ວ ມັນຈະເຫັນ ກໍຄື option ມັນຈະເປັນສະມາຊິກ VIP ເນາະ, ຕົວນີ້ກໍຄືຈະເປັນການເປີດ VIP ເປັນ leader ຫຼືວ່າເປັນ member VIP ເນາະ. ສອງກໍຄືຈະເປັນຊື່ບັນຊີຂອງເຮົາ, ສາມກໍຄືຈະເປັນກະເປົາເນາະ, ກະເປົາກໍຄືຈະເປັນຫຼຽນຂອງເຮົາເນາະ. ຖ້າເຮົາມີກໍຄືສາມາດຕົວນີ້ເນາະ, ເບິ່ງຈາກຈຸດນີ້ໄດ້ເນາະ, ມີເງິນ ຫຼືວ່າຫຼຽນຢູ່ຈຸດນີ້ເນາະ. ສາມກໍຄືຈະເຫັນເປັນແທ່ງທຽນ ຫຼືວ່າເຮົາຈະເອີ້ນວ່າກຣາຟເນາະ, ເປັນສີແດງກັບສີຂຽວເນາະ, ແລ້ວກໍເສັ້ນສອງເສັ້ນນີ້ເນາະ ເປັນເສັ້ນ SM5 ກັບ SM10. ໂຕທີ່ວ່າມັນສະວິງຢູ່ນີ້ຈະເປັນລາຄາຂອງ BTC ເນາະ, ລາຄາ BTC ຫຼືຈະເປັນລາຄາຂອງ Bitcoin ເນາະ. ຕອນນີ້ກໍຄືຢູ່ປະມານ 80 ປາຍພັນເນາະ, 82,000 ປາຍເນາະ. ແລະກະຖັດມາກໍຄືຈະເຫັນເປັນເມັດສີເນາະ, ຕົວນີ້ຈະບົ່ງບອກເຖິງການປິດອໍເດີຂອງມັນເນາະ, ເປັນຂຽວກັບແດງ ສາມ ຫຼືວ່າຕໍ່ມາຈະເປັນຕົວນີ້ເນາະ, ຕົວນີ້ກໍຄືຈະມີປຸ່ມຊື້ແລະກະຂາຍເນາະ, ສຳຄັນຕົວນີ້ເນາະ. ແລ້ວກະອີກຢ່າງຄືຕົວນີ້ເຮົາສາມາດປັບໄດ້ເນາະ. ເອົາງ່າຍ ຖ້າວ່າເຮົາປ່ຽນພາສາມາປຶບແລ້ວ ສະໝັກມາເຫັນໜ້ານີ້ແລ້ວປຶບ ແລ້ວເຮົາສາມາດເທຣດບັນຊີທົດລອງໄດ້ເນາະ. ບັນຊີທົດລອງ ມັນຈະຄລິກໃສ່ບ່ອນນີ້ເນາະ, ມັນຈະມີບັນຊີຈິງ ແລ້ວກະເປັນບັນຊີເດໂມ ກໍຄືບັນຊີທົດລອງເນາະ. ບັນຊີທົດລອງມັນກະເທຣດໄດ້ເນາະ, ໝົດເຮົາກໍປ້ຳເອົາຢູ່ນີ້ເນາະ, ປ້ຳເອົາຈຸດນີ້ ມັນຈະໄດ້ຄືເກົ່າເນາະ, ເຮົາບໍ່ມີຫຍັງເສຍຫາຍເລີຍ. ຖ້າວ່າເຮົາຢາກສຶກສາໃຫ້ໝັ້ນໃຈກ່ອນ ກໍຄືເທຣດບັນຊີທົດລອງເນາະ. ກໍຄືງ່າຍໆ ຄ່າວໆ ປະມານນີ້ເນາະ ກ່ຽວກັບລະບົບ. ຖ້າວ່າຈະໃຫ້ອະທິບາຍກ່ຽວກັບກຣາຟ ກໍຄືຖ້າວ່າເປັນແທ່ງສີແດງຈາກແທ່ງແບບນີ້ເນາະ, ແທ່ງສີແດງກັບແທ່ງສີຂຽວມັນຕ່າງກັນ ກໍຄືຖ້າວ່າເປັນແທ່ງສີແດງຈະເປັນແທ່ງທີ່ວ່າປິດລາຄາຕ່ຳກ່ອນລາຄາເປີດເນາະ, ກໍຄືຈະເປັນແທ່ງລາຄາທີ່ວ່າຕ່ຳກ່ອນລາຄາເປີດ ກໍຄືຈະເປັນແທ່ງຂາຍເນາະ. ຖ້າວ່າເປັນແທ່ງສີຂຽວ ກໍຄືຈະເປັນແທ່ງທີ່ວ່າເວລາທີ່ເຮົາກົດຊື້ເນາະ ຢູ່ໃນຈຸດລາຄານີ້ ແລ້ວກໍມັນໄປປິດຢູ່ສູງກ່ອນລາຄາທີ່ວ່າຈາກລາຄາເປີດຂອງເຮົາເນາະ, ກໍຄືຈະເປັນແທ່ງສີຂຽວເນາະ. ງ່າຍໆ ກໍຄືຈະເປັນແທ່ງຊື້ ຫຼື ແທ່ງຂາຍເນາະ. ເຮົາຈະກົດຢູ່ຈຸດນີ້ເນາະ, ຖ້າວ່າເຮົາເບິ່ງຈາກຕະຫຼາດ ຫຼື ເບິ່ງຈາກຈຸດໃດກໍຕາມເນາະ, ຖ້າເຮົາໝັ້ນໃຈແລ້ວຈະຕາມອໍເດີເນາະ, ເຮົາກົດຊື້ກົດຂາຍເນາະ, ເຮົາກົດຊື້ປຶບ ແລ້ວມັນປິດເປັນອໍເດີຂຽວ ຫຼື ເປັນແທ່ງສີຂຽວ ເຮົາກໍໄດ້ກຳໄລຈາກຕະຫຼາດບິດຄອຍແລ້ວເນາະ. ຖືວ່າເຮົາກົດຊື້ປຶບ ແລ້ວມັນປິດເປັນແທ່ງສີແດງຂາຍ ສະແດງວ່າເຮົາເສຍເນາະ, ຕິດລົບໄປເນາະ. ງ່າຍໆ ຖ້າວ່າເຮົາຢາກໃຫ້ມັນຂາຍເດ້ ເຮົາກໍກົດຂາຍເນາະ. ສົມມຸດເຮົາກົດຂາຍປຶບ ຕົວຢ່າງອໍເດີນີ້ເນາະ, ອໍເດີນີ້ຖ້າວ່າຮອດຈຸດນີ້ແລ້ວ ເຮົາຈະກົດຂາຍເນາະ. ສົມມຸດເດີ ຂ້ອຍຈະປັບເປັນ 1 ຫຼຽນເນາະ, ສາມາດປັບໄດ້ຕາມຂັ້ນຕ່ຳ 1 ຫຼຽນ. ກົດຂາຍແບບນີ້ເນາະ, ກົດຂາຍປຶບ ກົດຂາຍເນາະ. ຖ້າວ່າມັນ ຕົວນີ້ຈະເປັນແທ່ງລໍຖ້າ ຫຼື ແທ່ງທີ່ເຮົາວິເຄາະຕະຫຼາດວ່າຈະຂຶ້ນຫຼືຈະລົງເນາະ. ແທ່ງນີ້ເນາະ ເຮົາກົດຂາຍໄປແລ້ວ ລໍຖ້າແທ່ງອໍເດີຖັດໄປເນາະ ວ່າຈະປິດອໍເດີໄດ້ບໍ່ເນາະ. ເຮົາກົດອໍເດີໄປລະ ລາຄາ ເບິ່ງຈາກຈຸດນີ້ເນາະ, ໂອເຄ ລາຄາຈາກຈຸດນີ້ເຮົາກົດໄປ ກົດຂາຍໄປແລ້ວ, ຖ້າວ່າມັນປິດຕ່ຳກ່ອນລາຄານີ້ເປັນແທ່ງສີແດງ ເຮົາກໍຄືໄດ້ກຳໄລເນາະ. ຖ້າມັນປິດອໍເດີຊື້ ຫຼືວ່າອໍເດີຂຽວ ສະແດງວ່າເຮົາຕິດລົບໄປເນາະ, ເສຍເນາະ. ລໍເບິ່ງເນາະ, ລໍຖ້າເບິ່ງຈັງຫວະນີ້ວ່າຈະໄດ້ບໍ່ເນາະ. ຖ້າວ່າໃຫ້ເປັນລະບົບງ່າຍໆ ກໍຄືຄ່າວໆປະມານນີ້ເນາະ. ຖ້າວ່າເປັນພື້ນຖານຄົນທີ່ວ່າບໍ່ເຄີຍສຶກສາ ບໍ່ເຄີຍຮຽນຮູ້ກ່ຽວກັບອີ່ຫຍັງກໍຕາມເນາະ, ບໍ່ຮູ້ຫຍັງຈັກຢ່າງເລີຍກ່ຽວກັບຕະຫຼາດບິດຄອຍ, ສະແດງວ່າເຮົາໄດ້ກຳໄລມາຢູ່ທີ່ 0.95 ເນາະ, ມັນຈະມີເປີເຊັນຊະນະຢູ່ 0.95 ເປີເຊັນເນາະ. ຖ້າວ່າກຳໄລເດີ ຈະກຳໄລ ຖ້າອອກ 1 ຫຼຽນ ມັນກໍຈະໄດ້ກຳໄລຢູ່ 0.95 ເນາະ, ຖ້າອອກ 10 ຫຼຽນກໍຈະໄດ້ຢູ່ປະມານ 9.5 ຫຼຽນເນາະ, ປະມານນີ້ເນາະ ຄ່າວໆ. ກໍຄືພື້ນຖານກໍຄື ໜຶ່ງ ເຮົາສັງເກດເບິ່ງເສັ້ນຕົວນີ້ເນາະ, ຖ້າວ່າເປັນເສັ້ນສີແດງກັບເສັ້ນສີຟ້າ ຕົວນີ້ກໍຈະເປັນເສັ້ນຊີ້ວັດ ຫຼືວ່າເປັນເສັ້ນທີ່ວ່າເປັນແນວໂນ້ມຂອງຕະຫຼາດເນາະ, ທິດທາງຂອງຕະຫຼາດທີ່ວ່າມັນຂຶ້ນຫຼືມັນລົງເນາະ. ແຕ່ຈຸດນີ້ກໍຄືຕ້ອງໄດ້ໄປສຶກສາເພີ່ມເຕີມເອົາເນາະ, ແຕ່ວ່າພື້ນຖານຄົນທີ່ວ່າບໍ່ເຄີຍຮູ້ ບໍ່ເຫັນ ບໍ່ເຄີຍເຫັນ ຫຼືບໍ່ເຄີຍສຶກສາມາກ່ອນ ກໍງ່າຍໆປະມານນີ້ເນາະ. ເຮົາສັງເກດເບິ່ງ ແລ້ວກໍສາມາດມາກົດຊື້ກົດຂາຍກ່ອນເນາະ. ຖ້າວ່າຮູ້ຈັກກ່ຽວກັບລະບົບເພີ່ມເຕີມແລ້ວ ເຮົາກໍສາມາດໄປສຶກສາຢູ່ໃນ YouTube ຢູ່ໃນເວັບໄຊຫຍັງກໍຕາມເນາະ, ແລ້ວກໍລອງເອົາມານຳໃຊ້ເບິ່ງເນາະ. ຄ່າວໆກ່ຽວກັບການເບິ່ງເນາະ ພື້ນຖານຂອງການເທຣດກໍຄືປະມານນີ້ເນາະ, ແລ້ວກໍຂັ້ນຕອນຕໍ່ໄປ ແລ້ວກໍຈຶ່ງສຶກສາຄ່ອຍໆເປັນຄ່ອຍໆໄປເອົາເນາະ, ປະມານນີ້ເນາະ. ກ່ຽວກັບລະບົບ ຖ້າວ່າຍັງບໍ່ທັນເຂົ້າໃຈຫຍັງ ກໍລອງທັກຫາ ຫຼືວ່າລອງຖາມໄດ້ເນາະ, ດຽວຈະອະທິບາຍໃຫ້ຕື່ມເນາະ. ຖ້າອັນໃດທີ່ວ່າຜິດພາດກໍຂໍໂທດຂໍອະໄພນຳເນາະ, ເພາະວ່າຕົວນີ້ກໍຈະເປັນພື້ນຖານງ່າຍໆເລີຍເນາະ. ຖ້າວ່າສຳລັບຄົນທີ່ວ່າບໍ່ເຄີຍຮຽນ ຫຼືບໍ່ເຄີຍຮູ້ຫຍັງນຳມາກ່ອນເນາະ, ແຕ່ວ່າຢາກສຶກສາຮຽນກໍງ່າຍໆແບບນີ້ເນາະ. ຕັ້ງຄ່າຢູ່ນີ້ເປັນພາສາລາວ, ຫຼັງຈາກນັ້ນກໍຄືມາສັງເກດເບິ່ງໄດ້ເລີຍເນາະ. ຕົວນີ້ກໍຈະເປັນອິນດິເຄເຕີ ຫຼືເປັນເມັດສີຈາກຈຸດແຖວນີ້ເນາະ, ເຮົາກໍສາມາດກົດເບິ່ງໄດ້ເນາະ, ເປັນບັນຊີເດໂມ ບັນຊີຈິງ. ຖ້າເຮົາຈະເທຣດບັນຊີຈິງ ເຮົາຄລິກໃສ່ບ່ອນນີ້ເນາະ ປຶບ ແລ້ວມັນຈະຂຶ້ນບັນຊີຈິງ. ຖ້າເປັນບັນຊີເດໂມກໍຄລິກໃສ່ບ່ອນນີ້ເນາະ, ສີເຫຼືອງນີ້ຄລິກໃສ່ເນາະ. ຖ້າເປັນບັນຊີຈິງ ເຮົາກໍຕ້ອງໄດ້ເອົາຫຼຽນ ຫຼືເຕີມຫຼຽນເຂົ້າໄປກ່ອນເນາະ ເຖິງສາມາດເທຣດບັນຊີຈິງໄດ້ເນາະ. ຖ້າເປັນບັນຊີເດໂມ ເຮົາ ຖ້າເໝິດເຮົາກໍພຽງແຕ່ກົດຣີເຊັດຢູ່ບ່ອນນີ້ເນາະ, ມັນກໍຈະເດ້ງຂຶ້ນມາເນາະ, ເຮົາກົດບໍ່ມີຫຍັງເສຍຫາຍເນາະ. ຖ້າໝັ້ນໃຈແລ້ວຈຶ່ງລົງມືເທຣດບັນຊີຈິງເອົາເນາະ. ແນະນຳປະມານນີ້. ບາຍບາຍ.